ທິວທັດທຳມະຊາດງາມຫຼາຍພີ່ນ້ອງ. ມານຳລົດຊິງບຸກຂຶ້ນດອຍ. ນ້ຳ ນ້ຳ. ເກີດມາເພື່ອບຸກເດີ ລົດຄັນນີ້ນະ ໄປໄດ້ທຸກທາງ. ເບິ່ງເສັ້ນທາງ. ເພີ່ມໃໝ່ເລີຍ ເພິ່ນບໍ່ກ້າມາແລ້ວ. ດົນຈິງຈະໄດ້ ອັບເດດໃໝ່ ຮູບຮ່າງກັນ ອັບເດດໃໝ່ກັນ. ມາສອງຄົນ ໂອ້ ລົດຊິງເຕັມເລີຍວັນນີ້ນະ. ແບບບຸກກັບທາງເກົ່າ. ມອບໃຫ້ທາງອ້າຍບ່າວຊິງເດີເນາະ ຖ້າດົນຫຼາຍຮັບສາຍແດ່. ຮັບສາຍອ້າຍແດ່ ຕ້ອຍແທ້ໆ ອ້າຍແດ່ນ້ອງຫຼ້າ ອີ່ຫຼີຈຶ່ງໂທຫາ ໂທມາຢ່າກົດຖິ້ມໄປ ແລ້ວນ້ອງອີກໄດ້ ແລ້ວໃຜກໍກິນແລ້ວ. ນີ້ຂັ້ນຕອນຂົ້ວເປັດເນາະພີ່ນ້ອງ. ບ່າວ ຫຼັງຈາກການແຕກຟືນ ແສງມະນີສະຕູດິໂອເນາະ. ຫຼັງຈາກທີ່ວ່າ ເຈັບຄໍ. ຫຼັງຈາກທີ່ວ່າເພິ່ນໄປເອົາຟືນມາເນາະ ແລ້ວກໍຂັ້ນຕອນກຳລັງຊິຂົ້ວເນາະ. ບາດນີ້ຮອດຂັ້ນຕອນການເຮັດເລືອດແປງຕື່ມວ່າຊັ້ນ. ຂັ້ນຕອນການກິນ. ຫຼັງຈາກທີ່ພວກເຮົາໄປເອົາຟືນເນາະ ຢູ່ດົງກາງດອນ ແລ້ວຕອນແລງຈະໄດ້ມາສະຫຼອງກັນ. ເຮີ້ຍ ຂ້າເປັດໂຕໜຶ່ງ. ທາງອ້າຍບ່າວບຸນຖົມເນາະ ເພິ່ນບັນຊາລະບົບປີ້ງໂດຍສະເພາະ ເພິ່ນຈົບຫຼັກສູດການປີ້ງໂດຍສະເພາະເນາະ. ເຕັກໂນ ບົດທີ 12. ພໍດີໃກ້ຈະເສັດສິ້ນເນາະ ເລື່ອງການແຕ່ງຢູ່ແຕ່ງກິນ ເລືອດແປງກໍແລ້ວແລ້ວ. ບັດນີ້ຍັງເຫຼືອແກງເປັດໃສ່ໜໍ່ຂົມ. ໂອ້ ບໍ່ແມ່ນ ໜໍ່ສົ້ມ. ຜິດພາດໜ້ອຍໜຶ່ງພີ່ນ້ອງເອີຍ. ອັນນີ້ການແບບວ່າໂທບໍ່ລົງເລີຍ. ບ່າວແສງ ແສງມະນີ ເພິ່ນຕັດຊີ້ນເປັດແລ້ວແລ້ວ ຕໍ່ໄປເຖິງເວລາຮັບປະທານອາຫານ. ຖືວ່າສຳເລັດການແຕ່ງຢູ່ແຕ່ງກິນເນາະ. ດຽວນີ້ກໍເຖິງເວລາການຮັບປະທານອາຫານແລງ. ອາຫານຈະມີແກງຊີ້ນເປັດໃສ່ໜໍ່ສົ້ມ ແລ້ວກະປີ້ງ ແລ້ວກະເລືອດພ້ອມພີ່ນ້ອງເອີຍ. ກຳລັງເຂົ້າມາຄົບທີມ. ເຂົ້າໜຽວດູ. ເອົາຄົນລະຕີອອກມາເຊະ. ເຂົ້າໜຽວ. ກໍຖືວ່າຈົບກັນເທົ່ານີ້ລະ. ກິນເຂົ້າກ່ອນ ມາກິນເຂົ້ານຳກັນເດີ. ເຮົາເປັນຄົນເຮັດບາງເທື່ອ ນີ້ແຫຼະ ພົບກັນໃໝ່ໃນຄລິບໜ້າ. ສະບາຍເລີ ສະບາຍດີ.